ກາບສະບາຍດີ ສະບາຍດີ ສະຫວັດດີເດີ. ມື້ນີ້ມາເຈີກັບເສື້ອສີຟ້າເນາະ ບໍ່ແມ່ນສີແດງ. ສາວເສື້ອແດງມາແລ້ວເດີ ນຸ່ງແຕ່ສີແດງຫຼາຍ ຢ້ານມັນຂາດເນາະ. ມື້ນີ້ນ້ອງອອນກໍເລີຍມາໃນລຸກໃໝ່ເນາະ ແຕ່ວ່າກໍມາໃນກະໂປງແດງເນາະ ກະໂປງກໍຍັງແດງຄືເກົ່າເນາະ. ມື້ນີ້ນ້ອງອອນກໍຊິມາຖາມວ່າ ນ້ອງອອນເຫັນຫຼາຍຄົນກໍມັກຖາມເນາະ ລາວໄທເປັນເພື່ອນເນາະ ປະເທດໄທ ປະເທດລາວນີ້ເປັນພີ່ນ້ອງກັນ. ເຫັນ FC ຫຼາຍຄົນກໍຖາມ ເປັນແຟນກັນບໍ່ໄດ້ບໍ່? ເຂົາວ່າດູເປັນຜົວເປັນເມຍກັນ ໄດ້ແຕ່ເປັນພີ່ນ້ອງກັນນີ້ບໍ່ເນາະ. ນີ້ນ້ອງອອນກໍຊິພາທຸກຄົນມາເບິ່ງນ້ຳເຊເນາະ ມາເບິ່ງວິຖີຊີວິດບ້ານນ້ອງອອນສາວລາວໃຕ້ເນາະ. ແບບວ່າ ສົມມຸດວ່າສາວລາວເອົາຜົວໄປທາງຝັ່ງໄທ ໜຸ່ມໄທຊິມາໃຊ້ຊີວິດຢູ່ຝັ່ງລາວໄດ້ບໍ່ ອີ່ຫຍັງນະ ປະມານນັ້ນ. ຄືວ່າສາວລາວບໍ່ຢາກໄປຢູ່ໄທນຳ ຢາກມາຢູ່ລາວເອງນີ້ໄດ້ຢູ່ບໍ່ ອີ່ຫຍັງນະ ປະມານນັ້ນ. ເຫັນຫຼາຍຄົນກໍຄອມເມັນມາຫຼາຍເນາະ ເລື່ອງໜຸ່ມໄທ. ຄືວ່າສາວລາວບໍ່ຢາກຢູ່ໄທ ແລ້ວຢາກຢູ່ລາວເນາະ ເຊິ່ງໜຸ່ມໄທໄປຫາເງິນຖ້າຢູ່ບ້ານຢູ່ເຮືອນກໍໄດ້ຢູ່ບໍ່ ຫຼືວ່າຕ້ອງໄປນຳກັນ? ຄືວ່າມີລູກມີເຕົ້າກໍຕ້ອງຫອບໄປຢູ່ຝັ່ງໄທເບິດ ແລ້ວເທື່ອສາວລາວບໍ່ຢາກໄປຢູ່ຝັ່ງໄທ ຢາກມາຢູ່ຝັ່ງລາວຄືນ ກໍຊິໄດ້ຢູ່ບໍ່ທຸກຄົນເນາະ? ພໍ່ລຸງມາຕອບໃຫ້ສາວລາວໃຕ້ແດ່ເດີ. ນ້ອງອອນກໍເລີຍເຂົ້າເບິ່ງຄລິບຂອງຂວັນເນາະ ສາວສະຫວັນນະເຂດ ໂຄດລາວເກັ່ງເລີຍເນາະ. ນ້ອງອອນກໍເກັບລາວເປັນເນັດໄອດອລເນາະ ສາວລາວ. ໂອ້ ນ້ອງອອນນັກຢູທູບເບີ ບໍ່ວ່າທາງຝັ່ງໄທຝັ່ງລາວກໍມີແຕ່ຄົນເກັ່ງໆ ຄົນເດັດໆ ບໍ່. ນ້ອງອອນບໍ່ຮູ້ວ່າຊິເຮັດແນວໃດ ກໍຝາກທຸກຄົນເຂົ້າໃຫ້ກຳລັງໃຈສາວລາວໃຕ້ເດີທຸກຄົນ. ນີ້ເຮືອເນາະທຸກຄົນເນາະ ນີ້ເຮືອເຂົາເຈົ້າກຳລັງຢ່າເລີຍເນາະ. ມາເດີ ມາຫຼິ້ນ ມາຂີ່ເຮືອນຳນ້ອງອອນສາວລາວໃຕ້. ເຮືອທາງອື່ນເຂົາເຈົ້າໄດ້ເອົາລົງ ແຕ່ເຮືອບ້ານນ້ອງອອນຍັງບໍ່ທັນໄດ້ເອົາລົງເນາະ. ເຮືອເຂົາເຈົ້າກຳລັງຢ່າເນາະ ແບບວ່າມັນແຫ້ງແດ່ປະມານຈັກໜ້ອຍ ເຂົາເຈົ້າກໍເອົາລົງເນາະ. ເບິ່ງຄວາມມິດ ເພາະວ່າເຂົາເຈົ້າເອົາເຮືອຂຶ້ນ ຍ້ອນນ້ຳມັນໄປກົດ ນ້ຳເຊມັນກົດ ມັນຫາປາບໍ່ໄດ້ ເຂົາເຈົ້າກໍເລີຍຖືໂອກາດນີ້ເອົາເຮືອຂຶ້ນຢ່າເນາະ ເອົາຂີ້ຊີເນາະ ໄປເອົາຂີ້ຊີຈາກກົກໄມ້ມາຢ່າເຮືອໄວ້ເນາະ. ສຽງອາດຊິຍົວໆແຍໆ ແລ້ວກໍຂໍໂທດຂໍອະໄພຫຼາຍໆເດີທຸກຄົນ. ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນສາວລາວໃຕ້. ມື້ນີ້ນ້ອງອອນກໍພາທຸກຄົນລົງມາຊົມວິວນ້ຳເຊທີ່ເຮັດໃຫ້ປາຕາຍ. ສາເຫດຍ້ອນປາຕາຍ ຍ້ອນວ່ານ້ອງອອນອາບນ້ຳເຊຫຼາຍເນາະ ປາຈຶ່ງຕາຍ. ອາບນ້ຳເຊຫຼາຍ ປາຕາຍເປັນພູເລີຍເນາະ. ສົງໄສແມ່ນຍ້ອນສາເຫດໂຕນີ້ເນາະ ບໍ່ແມ່ນສາເຫດອື່ນສາເຫດໄກ ສາເຫດຍ້ອນນ້ອງອອນອາບນ້ຳຈົນປາຕາຍ. ທຸກຄົນເຊື່ອຢູ່ບໍ່? ອາບໝ່ອງໃດປາຕາຍໝ່ອງຫັ້ນ ມີອາຖັນເນາະ ຖືວ່າບໍ່ແມ່ນທຳມະດາເນາະ. ດຽວນ້ອງອອນຊິພາທຸກຄົນເລາະເບິ່ງວິວບັນຍາກາດນ້ຳເຊໂລນບ້ານນ້ອງອອນເນາະ. ນ້ຳເຊໂລນກະຕົກໃສ່ນ້ຳຂອງ ນ້ຳຂອງກະຕົກໃສ່ນ້ຳທະເລເນາະ ນ້ຳທະເລກະຕົກໃສ່ມະຫາສະໝຸດ ມັນກະຕົກໄປເລີຍ ບິນແອ່ນໄປເລີຍ. ເອົາມາແລ້ວກະເມື່ອຍໃຈເນາະ ຈັກຕົກໄປໃສ ກະຄືຊີວິດຄົນ ແລ້ວກະລ່ອງລອຍໄປເລີຍເນາະ ຈົນກວ່າອາຍຸໄຂຈະຈາກໂລກນີ້ໄປເນາະ. ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນສາວລາວໃຕ້ນີ້ເດີທຸກຄົນ ເພື່ອໃຫ້ນ້ອງອອນມີລາຍໄດ້ອັນເລັກອັນນ້ອຍ. ກໍຂອບຄຸນຂອບຄຸນ FC ທາງຝັ່ງໄທຫຼາຍໆ ທີ່ເອັນດູ ແລະ ເປັນຕົ້ນສົງສານນ້ອງອອນສາວລາວໃຕ້ເນາະ. ດຽວນ້ອງອອນຊິພາທຸກຄົນໄປສານ້ຳເຮືອເລີຍ ໄປເບິ່ງນ້ຳເຮືອເນາະ. ນ້ຳເຮືອລົ້ນແລ້ວ ນ້ອງອອນບໍ່ໄດ້ລົງເບິ່ງເຮືອນ້ອຍເນາະ. ແຕ່ກີ້ກໍພາຍຕະຫຼອດເນາະ ດຽວນີ້ບໍ່ກ້າພາຍເນາະ ເພາະວ່ານ້ຳມັນໄປກົດ. ສານ້ຳເຮືອກໍລືມໄປ ບໍ່ໄດ້ສາເນາະ ນ້ຳເຮືອເນາະ ລືມໄປວ່ານ້ຳໄປກົດ ເຂົາເຈົ້າບໍ່ໃຫ້ບາຍນ້ຳ ບໍ່ໃຫ້ໃກ້ນ້ຳເລີຍເນາະ. ນ້ອງອອນກໍເລີຍຢາກລົງມາສານ້ຳເຮືອເລີຍ ບໍ່ໄດ້ສານ້ຳເຮືອຈ້ອຍເນາະ. ໂອ້ຍ ເມື່ອຍໃຈເນາະ ເມື່ອຍໃຈເມື່ອຍກາຍເນາະ ເຮັດຫຍັງກໍບໍ່ໄດ້ກັບນ້ຳເຊ ເຮັດບໍ່ໄດ້ເດ້ ນ້ຳເຊຊິກັບມາສູ່ສະພາບປົກກະຕິ. ນ້ອງອອນກໍຢາກແກ່ກຸ້ງເນາະ ຍາມນີ້ນະ ນ້ຳຂຸ່ນນະ ຊ່ອນກຸ້ງເນາະ ໃສ່ເບັດຕາມແຄມນ້ຳເຊກໍໄດ້ເນາະ ຫຼືວ່າເຮົາມາຫາເລາະໃສ່ມອງໃສ່ຜຽກກໍພໍໄດ້ເນາະ. ນ້ຳຂຸ່ນແນວນີ້ເນາະ ນ້ຳມັນເລີ່ມຂຸ່ນໃໝ່ໆນີ້ ປາເລີ່ມຫຼາຍເນາະ ແຕ່ບໍ່ຮູ້ວ່າຕອນນີ້ປາຍັງຢູ່ບໍ່ເນາະ ປາຕາຍຜຸຕາຍພູນເບິດ. ສາເຫດອັນໃດກໍບໍ່ຮູ້ເນາະ ປາຕາຍເບິດເລີຍເນາະ. ໄປ ນ້ອງອອນຊິພາທຸກຄົນເລາະເບິ່ງຊົມວິວທິວທັດບ້ານນ້ອງອອນຊະ. ນີ້ເນາະທຸກຄົນ ເຮືອນ້ອຍເນາະ ນີ້ກໍເປັນເຮືອຂອງນ້ອງອອນເອງ. ນ້ອງອອນວ່າຢາກພາຍເຮືອຢູ່ ແຕ່ວ່າບໍ່ກ້າພາຍເນາະ ເພາະວ່າເຂົາເຈົ້າບໍ່ໃຫ້ລົງນ້ຳລົງໃນເນາະ. ເຮືອລຳນ້ອຍໆເນາະ ເຮືອກໍລຳບໍ່ໃຫຍ່ດອກ ລຳນ້ອຍໆເນາະທຸກຄົນເນາະ. ຢາກລົງພາຍເຮືອແຕ່ບໍ່ກ້າລົງໄປເນາະ ຢ້ານເນາະ ເພາະວ່ານ້ຳມັນໄປກົດ ເຂົາເຈົ້າກໍບໍ່ໃຫ້ລົງໄປເນາະ. ສ່ວນຫຼາຍບ້ານນ້ອງອອນນີ້ເນາະ ດຽວນ້ອງອອນຊູມໃຫ້ເບິ່ງເດີທຸກຄົນ. ນີ້ ສ່ວນຫຼາຍມີແຕ່ເຮືອເນາະ ຢູ່ໝ່ອງໃດກໍມີແຕ່ເຮືອເບິດເດີ. ນີ້ກໍເຮືອເນາະ ນີ້ ມີແຕ່ເຮືອເບິດ. ຢູ່ພາກເບື້ອງນັ້ນກໍເຮືອເນາະ ພຸ້ນພາກທ່າ ທຸກຄົນດຽວເບິ່ງທ່າຕົງນັ້ນກໍມີແຕ່ເຮືອຈອດສີ່ຫ້າລຳເນາະ. ໃສ່ຜຽກໃສ່ມອງເຂົາເຈົ້າກໍເຊົາໃສ່ເນາະ ເພາະວ່າເຂົາປະກາດເລີຍ ເຂົາບໍ່ໃຫ້ໃສ່ເນາະ. ພາກເບື້ອງນັ້ນກໍມີເນາະ. ນ້ອງອອນຢາກລົງສານຳເຮືອຍັງບໍ່ກ້າທຸກຄົນ ຢ້ານເນາະ. ພາທຸກຄົນມາຊົມວິວບັນຍາກາດນ້ຳເຊ ນ້ຳເຊໂລນເນາະ. ສີມັນກໍເປັນສີກາເຟເດ້ ສີໂອວັນຕິນ ຍ້ອນວ່າມັນຝົນຕົກເນາະ ຝົນຕົກມື້ຊືນນີ້ເນາະ ຝົນຕົກຝົນດິນ ກໍປະມານນີ້ແຫຼະເນາະທຸກຄົນເນາະ. ນ້ອງອອນກະພາທຸກຄົນມາເບິ່ງວິວທຳມະຊາດນ້ຳເຊໂລນ. ນ້ອງອອນກໍຢາກຖາມເນາະຫັ້ນແຫຼະ ລາວໄທ ລາວໄທເຮົານີ້ເປັນພີ່ນ້ອງກັນມາດົນມານານ ບາງຄົນກໍຈົນໄດ້ຜົວໄດ້ເມຍໄດ້ລູກໄດ້ຫຼານເນາະ. ລາວໄທ ລາວໄທ ໄທລາວເນາະ. ນີ້ກໍເປັນຫົນທາງຂຶ້ນເນາະ. ໂອ້ຍ ນ້ອງອອນຊິພິກແລ້ວ ນ້ອງອອນກໍຊິລົ້ມແລ້ວເນາະ. ນີ້ຫົນທາງ ມັນກໍມີໝາກອັນນີ້ ມີບັກເຂືອບັກແຂ້ງ ແຕ່ວ່າດຽວມັນຫຍ້າຂຶ້ນເບິດເນາະ. ໃບຂີ້ເຫຼັກເນາະ ບ້ານເຈົ້າກໍມີຢູ່ບໍ່ໃບຂີ້ເຫຼັກ? ເອົາໄປອ່ອມກິນເນາະ ແຊບເນາະ ໃບຂີ້ເຫຼັກ. ນີ້ກໍບັກຂາມ ແຕ່ກີ້ນ້ອງອອນມາເກັບຢູ່ນີ້ເນາະ ບັກຂາມ ກໍບັກຂາມ ກໍບັກສົມພໍເນາະ. ນີ້ວິວທຳມະຊາດບ້ານນ້ອງອອນ. ນີ້ຄືນ້ຳເຊໂລນ ນ້ຳເຊໂລນເດີທຸກຄົນເດີ. ນີ້ ມັນກໍໄປເລີຍ ທາງນີ້ນະ ລົງໄປເລີຍເນາະ ຮອດປາກເຊເນາະ ທາງນີ້ເນາະ. ຄັນແມ່ນທາງເບື້ອງນີ້ນະ ຂຶ້ນໄປເລີຍ ທາງວຽງຈັນ ສະຫວັນນະເຂດພຸ້ນເນາະ ໄປເລີຍ. ຊິປະມານນີ້ເດີທຸກຄົນເນາະ. ທຸກຄົນ ນ້ອງອອນກໍຊິປະມານນີ້ ເກັບຜັກໝາກຫ້າເມືອນຳເນາະ ເມືອເຜົາກິນກັບແກງໜໍ່ໄມ້ ແກງໜໍ່ໄມ້ຄູ່ມື້ຄູ່ເວັນເນາະ. ນ້ອງອອນກໍຊິປະມານນີ້ເດີທຸກຄົນເນາະ. ນ້ອງອອນກໍຊິໄດ້ຈົບໄປພຽງເທົ່ານີ້ ໄວ້ພໍ້ກັນຄລິບໜ້າເດີທຸກຄົນ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນສາວລາວໃຕ້ນີ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງອອນຖ່າຍຄລິບຕໍ່ໄປເນາະ. ບໍ່ຮູ້ວ່າທາງຝັ່ງໄທກໍມີຢູ່ບໍ່ເນາະ ຜັກອັນນີ້ເນາະ ຜັກໝາກຫ້າ ຜັກໝາກຫ້າເນາະ. ນີ້ຜັກອັນນີ້ທຸກຄົນກໍມີຢູ່ບໍ່? ພໍ່ນ້ອງອອນຜູ້ເສຍນີ້ມັກໆເນາະ ເຜົາກິນກັບແກງໜໍ່ໄມ້ນະ ໂຄດແຊບ ຂົມໆ ເບື່ອໝາກມັນ. ບາງຄົນກໍຮ້ອງຜັກສະໄລ ຜັກສະໄລ ຜັກໝາກຫ້າເນາະ. ກໍປະມານນັ້ນແຫຼະເນາະທຸກຄົນ. ກໍຝາກທຸກຄົນກົດຕິດຕາມຊ່ອງນ້ອງອອນສາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງອອນຖ່າຍຄລິບຕໍ່ໄປ. ສຳລັບຄລິບນີ້ນ້ອງອອນຂໍກ່າວຄຳວ່າສະບາຍດີເດີ. ກໍຂອບບຸນຂອບຄຸນ